ກໍຍ້ອນຄວາມທຸກໂຕດຽວນີ້ແຫຼະ ທີ່ເຮັດໃຫ້ຂ້ອຍຕ້ອງໜີອອກຈາກບ້ານມາ. ກໍຄິດວ່າຊິມາຕາມຫາຄວາມຝັນ, ຊິມາສ້າງຝັນໃຫ້ໂຕເອງໄດ້ດັບໄດ້ດີ, ມີເງິນມີຄຳແລ້ວກັບໄປລ້ຽງພໍ່ລ້ຽງແມ່. ເພາະຕອນຂ້ອຍອອກມາກໍແມ່ນພໍ່ແມ່ຂາຍງົວຂາຍນາສົ່ງຂ້ອຍມາຮຽນ. ຕອນຮຽນຈົບມາກໍດີໃຈວ່າຕົວເອງຊິໄດ້ເຮັດວຽກ, ຊິໄດ້ຫາເງິນພໍຊິໄດ້ລ່ຳໄດ້ລວຍ ໄປຊື້ຄວາຍຊື້ນາຄືນພໍ່ຄືນແມ່. ແຕ່ວ່າໂລກມັນບໍ່ເປັນຄືທີ່ຄິດເວີຍ. ໂລກຂອງການໃຊ້ຊີວິດແມ່ງໂຫດຮ້າຍແຮງ. ທຸກມື້ນີ້ຂ້ອຍກໍເຮັດວຽກເອົາແທ້ເອົາວ່າ ເພາະຢາກໃຫ້ມັນມີເງິນຂຶ້ນມາສັກໜ້ອຍໜຶ່ງ. ຕັ້ງໃຈເຮັດວຽກ, ຕັ້ງໃຈຫາງານເສີມ. ສຸດທ້າຍສິ່ງທີ່ຂ້ອຍເຮັດມາທັງປີ ມັນກໍເຮັດໃຫ້ຂ້ອຍໄດ້ເປັນໜີ້ ແລະ ຂ້ອຍກໍເອົາໜີ້ຫັ້ນສົ່ງໄປໃຫ້ພໍ່ໃຫ້ແມ່ຂ້ອຍໃຊ້ແທນ ແລະ ແລ້ວຂ້ອຍກໍໄດ້ເປັນລູກທໍລະພີສົມໃຈ.